ການລະບຸຕຳແໜ່ງ ແລະ ບອກເວລາໃນພາສາຈີນນັ້ນຈະເປັນແນວໃດ? ມື້ນີ້ເຮົາມາຮຽນນຳກັນ ຫຼືວ່າເຮົາມາເບິ່ງນຳກັນເລີຍເນາະ. ກ່ອນອື່ນເນາະ ກໍຈະເປັນຄຳນາມເນາະ ທີ່ວ່າເຮົາໃຊ້ລະບຸບອກຕຳແໜ່ງ ຫຼືວ່າບອກທິດທາງນັ້ນເອງເນາະ. ເຮົາມາເບິ່ງຄຳແລກເລີຍກໍຄື ເປີ ເປີເນາະ ທິດເໜືອ. ໜານ ໜານ ແປວ່າທິດໃຕ້. ຊີ ຊີ ທິດຕາເວັນຕົກ. ຕົງ ຕົງ ທິດຕາເວັນອອກເນາະ. ເປີຟາງເນາະ ຕົງຟາງເນາະ ໜານຟາງເນາະ ຫຼືວ່າຊີຟາງ ຊີປຽນ ຫຍັງກໍວ່າໄປເນາະ. ເປີເນາະ ເປີ ຕົງ ໜານ ຊີ ນັ້ນເອງເນາະ. ແລະ ຍັງມີຫຍັງອີກເນາະ? ຊີເປີ ຊີເປີເນາະ ທິດຕາເວັນຕົກສຽງເໜືອ. ຕົງເປີ ຕົງເປີ ທິດຕາເວັນອອກສຽງເໜືອ. ຕົງໜານ ຕົງໜານ ທິດຕາເວັນອອກສຽງໃຕ້. ຊີໜານ ຊີໜານ ທິດຕາເວັນຕົກສຽງໃຕ້ເນາະ. ຊີເປີ ຕົງເປີ ຕົງໜານເນາະ ຊີໜານນັ້ນເອງ. ຕົວນີ້ກໍຈະເປັນທິດເນາະ ແຕ່ລະທິດໃນພາສາຈີນນັ້ນ. ສ່ວນຕົວນີ້ກໍຈະເປັນເບື້ອງຊ້າຍ ຫຼືວ່າເບື້ອງຂວາເນາະ. ເບື້ອງຊ້າຍກໍຄື ໂຈເນາະ ໂຈ. ສ່ວນເບື້ອງຂວາຈະແປວ່າ ໂຢນັ້ນເອງເນາະ ໂຢເນາະ. ໂຈປຽນ ໂຢປຽນເນາະ ໂຈປຽນ ຫຼືວ່າ ໂຢປຽນນັ້ນເອງ ເບື້ອງຊ້າຍ ຫຼືວ່າເບື້ອງຂວາເນາະ. 在我的左边ເນາະ ຢູ່ດ້ານຊ້າຍຂອງຂ້ອຍເນາະ ຫຼືວ່າ 在我的右边 ຢູ່ດ້ານຂວາຂອງຂ້ອຍນັ້ນເອງເນາະ. 左边 右边. ຍັງມີອີກເນາະ 前边ເນາະ 前边ເນາະ 前边 前面ເນາະ. ຕົວນີ້ໄດ້ທັງສອງເນາະ 边 ຫຼືວ່າ 面ເນາະ. 前边ກໍຄືດ້ານໜ້ານັ້ນເອງເນາະ. 后边 后边 ດ້ານຫຼັງ. 里边 里边 ດ້ານໃນເນາະ. 外边 外边 ດ້ານນອກນັ້ນເອງ. ດ້ານເທິງເນາະ 上边ເນາະ 上边 ດ້ານເທິງ. 下边 下边ເນາະ 上边 下边 ຫຼືວ່າ 上面 下面ເນາະ ມີຄວາມໝາຍດຽວກັນ ກໍຄືດ້ານເທິງ ຫຼືວ່າດ້ານລຸ່ມນັ້ນເອງເນາະ. ດ້ານເທິງ 上边 ດ້ານລຸ່ມຈະເປັນ 下边 ຫຼືວ່າ 下面ເນາະ. 我在下面ເນາະ 我在下面 ຂ້ອຍຢູ່ດ້ານລຸ່ມເນາະ. 我在上面 我在上面 ຂ້ອຍຢູ່ດ້ານເທິງນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ. ເມື່ອກີ້ນີ້ເຮົາຮຽນໄປກໍຄື 上边 ແມ່ນບໍ່ເນາະ ກໍຈະຄືດ້ານເທິງ. ປະໂຫຍກຕົວຢ່າງກໍຄື ເຮົາມາເບິ່ງນີ້ 桌子ເນາະ 桌子 桌子 ກໍຈະແປວ່າໂຕະເນາະ. 桌子上边ເນາະ 桌子上边 ກໍຄືຢູ່ເທິງໂຕະນັ້ນເອງເນາະ. 桌子上边有猫ເນາະ ຕົວຢ່າງເຊັ່ນເນາະ ຢູ່ເທິງໂຕະນັ້ນມີແມວໜຶ່ງຕົວເນາະ. 桌子上边有猫ເນາະ 桌子上边有书 ອີ່ຫຍັງກໍວ່າໄປເນາະ. ປະໂຫຍກຕໍ່ໄປ 书包ເນາະ 书包 书包ແປວ່າກະເປົາປຶ້ມເນາະ. 书包里边 书包里边 里边ກໍຄືດ້ານໃນ ຫຼືວ່າຢູ່ໃນນັ້ນເອງເນາະ. ປະໂຫຍກນີ້ກໍຈະແປວ່າຢູ່ໃນກະເປົາປຶ້ມເນາະ ໃນກະເປົາປຶ້ມນັ້ນເອງເນາະ. ຕົວຢ່າງເຊັ່ນວ່າ 书包里边有书ເນາະ 书包里边有书 ຢູ່ໃນກະເປົາປຶ້ມນັ້ນມີປຶ້ມນັ້ນເອງເນາະ. ມາເບິ່ງປະໂຫຍກຕໍ່ໄປ 饭店ເນາະ 饭店的前边 饭店ແປວ່າໂຮງແຮມເນາະ ຫຼືວ່າຮ້ານອາຫານ ຮ້ານອາຫານກໍໄດ້ນະ ຫຼືວ່າໂຮງແຮມ. 饭店的前边 ກໍຄືດ້ານໜ້າຂອງໂຮງແຮມເນາະ ຢູ່ດ້ານໜ້າຂອງໂຮງແຮມເນາະ. 在饭店的前边 ຢູ່ດ້ານໜ້າຂອງໂຮງແຮມເນາະ. 饭店前边 ໜ້າໂຮງແຮມນັ້ນເອງເນາະ.图书馆的北边 图书馆ເນາະ 图书馆ແປວ່າຫໍສະໝຸດເນາະ 图书馆的北边ເນາະ 图书馆的北边 ທິດເໜືອ ຫຼືວ່າທາງດ້ານເໜືອນະ ຂອງຫໍສະໝຸດເນາະ 图书馆的北边ເນາະ 图书馆的北边ເນາະ. ມີອີກ 东边的车站 东边的车站ເນາະ 东边ກໍຄືທິດຕາເວັນອອກເນາະ ຫຼືວ່າດ້ານຕາເວັນອອກເນາະ. ສ່ວນຄຳວ່າ 车站ເນາະ 车站ກໍຕົວນີ້ກໍຈະແປວ່າ 车ຕົວນີ້ຈະແປວ່າລົດເນາະ 车站ຢູ່ໃນນີ້ມັນຈະແປວ່າສະຖານີເນາະ 车站ເນາະ ສະຖານີ. 东边的车站ເນາະ ສະຖານີຕາເວັນອອກເນາະ ສະຖານີຕາເວັນອອກ. 他去东边的车站 他去东边的车站ເນາະ 他 ລາວຜູ້ຊາຍເນາະ 去ກໍຄືໄປ 东边ແມ່ນຫຍັງ ທິດຕາເວັນອອກເນາະ 的车站ເນາະ 车站ກໍຄືສະຖານີລົດນັ້ນເອງເນາະ. 他去东边的车站 ລາວໄປສະຖານີຕາເວັນອອກນັ້ນເອງເນາະ ລາວໄປສະຖານີຕາເວັນອອກເນາະ. ຖ້າສັງເກດເນາະ ເຮົາຈະເຫັນນີ້ເນາະ ກໍຄືບໍລິບົດຂອງທິດທາງຫັ້ນເນາະ ມັນຈະຢູ່ດ້ານຫຼັງຂອງວັດຖຸເນາະ ຫຼືວ່າເຮົາມາເບິ່ງ ເຮົາມາສັງເກດເນາະ 桌子ກໍຄືໂຕະເນາະ ຕົວນີ້ກໍເປັນວັດຖຸ ແລ້ວຈຶ່ງຕາມດ້ວຍທິດທາງເນາະ ກໍຄືມີວັດຖຸ ແລ້ວກໍຈຶ່ງມີທິດທາງນັ້ນເອງເນາະ ເວລາເຮົາເວົ້າໃນພາສາຈີນເນາະ. 书包 桌子ເນາະ 饭店的前边ເນາະ ສັງເກດເນາະ ຕົວນີ້ກໍຈະເປັນດ້ານຫຼັງ ຈຶ່ງຈະລະບຸທິດທາງນັ້ນເອງນະ. 下一个ເນາະ ຕົວນີ້ກໍຈະເປັນການບອກເວລາເນາະ ການບອກເວລາໃນພາສາຈີນນັ້ນເອງເນາະ. ເຮົາມາເບິ່ງວ່າມີໂຄງສ້າງແນວໃດເນາະ. ກ່ອນອື່ນເນາະ ກໍຄື ໜຶ່ງ ຕົວປະທານເນາະ ຫຼືວ່າ subject ນັ້ນເອງເນາະ 主语ເນາະ ຕົວປະທານເນາະ 我 他 ອີ່ຫຍັງກໍແລ້ວແຕ່ເນາະ ຫຼືວ່າຈະເປັນ 昨天ເນາະ ເວລາຄື ເຮົາມາເບິ່ງເນາະ ປະທານບວກເວລາ ຫຼືວ່າເວລາບວກປະທານເນາະ. ຕົວນີ້ເຮົາສາມາດສະຫຼັບກັນໄດ້ເລີຍເນາະ ຕົວນີ້ເຮົາສາມາດໃສ່ສະຫຼັບກັນໄດ້ ປະທານ ຫຼືວ່າເວລາ ຫຼືວ່າເວລາ ຫຼືວ່າປະທານໄດ້ເນາະ. ຕົວນີ້ແມ່ນເຮົາສາມາດສະຫຼັບກັນໄດ້ເລີຍ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 昨天我去了学校 昨天我去了学校ເນາະ. 昨天我去了学校ເນາະ. 昨天ກໍຄືມື້ວານ 我ກໍຄືຂ້ອຍເນາະ ເຮັດໜ້າທີ່ເປັນຕົວປະທານຢູ່ນີ້ນະ ກໍຈະຕົກຢູ່ໃນກໍລະນີຕົວນີ້ເນາະ. 昨天ກໍຄືເວລາເນາະ ເວລາ 昨天 我ປະທານເນາະ 我做什么 ເຮັດຫຍັງເນາະ ທາງຫຼັງກໍຄືເຫດການນັ້ນເອງເນາະ. ຢູ່ໃນນີ້ປະໂຫຍກນີ້ກໍຄື 去了学校ເນາະ. 昨天ມື້ວານ 我ຂ້ອຍເນາະ 昨天我去了学校 ມື້ວານນີ້ຂ້ອຍໄປໂຮງຮຽນເນາະ ວານນີ້ຂ້ອຍໄປໂຮງຮຽນນັ້ນເອງ. ແລ້ວຍັງມີຫຍັງອີກເນາະ 我昨天去了学校 ຕົວນີ້ກໍຈະເປັນປະໂຫຍກດຽວກັນເນາະ ແຕ່ວ່າຕຳແໜ່ງຂອງຕົວປະທານນັ້ນສະຫຼັບກັນເນາະ. ຄືກໍລະນີຕົວນີ້ເນາະ ກໍຈະຕົກຢູ່ທີ່ໂຄງສ້າງຕົວນີ້ ສ່ວນປະໂຫຍກນີ້ເນາະ ຈະຕົກຢູ່ໂຄງສ້າງຕົວນີ້ນັ້ນເອງເນາະ. 我去了学校ເນາະ ຂ້ອຍໄປໂຮງຮຽນມື້ວານ ມື້ວານຂ້ອຍໄປໂຮງຮຽນນັ້ນເອງ. ອີກປະໂຫຍກໜຶ່ງ 下个星期他要回国 下个星期 下个星期 星期ແປວ່າອາທິດເນາະ 下个星期ແປວ່າອາທິດໜ້າເນາະ 他ກໍຄືລາວຜູ້ຊາຍເນາະ 要ຕ້ອງການ ຫຼືວ່າຕ້ອງເນາະ 他要回 回ແປວ່າກັບ 国ແປວ່າປະເທດເນາະ 下个星期他要回国 ອາທິດໜ້າລາວຕ້ອງກັບປະເທດນັ້ນເອງເນາະ. 下个星期ກໍຈະເປັນເວລາເນາະ 他ຕົວປະທານ 回国ກໍຄືເຫດການ ຫຼືວ່າສິ່ງທີ່ລາວຕ້ອງເຮັດນັ້ນເອງເນາະ 什么. ຕົວຕໍ່ໄປກໍຈະເປັນ ເວລາເນາະ ຫຼືຄຳກິລິຍາ ແລ້ວກໍຕາມດ້ວຍ 以后 ຫຼືວ່າ 以前 ເນາະ 以后 以前 ເນາະ 以后 ມີຄວາມໝາຍວ່າຫຼັງຈາກເນາະ ຫຼັງຈາກນັ້ນເນາະ ຫຼັງຈາກອີ່ຫຍັງເນາະ 以前 ແປວ່າກ່ອນ ແຕ່ກ່ອນ ຫຼືວ່າເມື່ອກ່ອນນັ້ນເອງ. ເຮົາມາເບິ່ງຕົວຢ່າງປະໂຫຍກເນາະ ກໍຄື 下午3点 ເນາະ 下午3点以后我不在家 ເນາະ 下午3点 ເນາະ ກໍຄືເວລານະ 下午3点 ເວລາ 以后 ແລ້ວກໍເຮັດຫຍັງ 我不在家 我 ຂ້ອຍ 不 ບໍ່ 在 ແປວ່າຢູ່ 家 ແປວ່າບ້ານເນາະ 我不在家 ຂ້ອຍບໍ່ຢູ່ບ້ານ ຂ້ອຍບໍ່ໄດ້ຢູ່ບ້ານເນາະ ຕອນ 3 ໂມງນະ ຫຼັງຈາກ 3 ໂມງ ຂ້ອຍບໍ່ໄດ້ຢູ່ບ້ານເນາະ ກໍຄື 1 ໂມງ 2 ໂມງຫັ້ນຢູ່ເນາະ ຫຼັງຈາກ 3 ໂມງໄປ ກໍຄືຂ້ອຍບໍ່ໄດ້ຢູ່ບ້ານເນາະ ຫຼັງຈາກ 3 ໂມງ ຂ້ອຍບໍ່ຢູ່ບ້ານ 下午3点以后我不在家 ນັ້ນເອງ. ປະໂຫຍກຕໍ່ມາ 在 来 ເນາະ 来 ກໍຄືມາເນາະ ຄຳກິລິຍາ ມາ 来中国 中国 ກໍຄືປະເທດຈີນເນາະ 以后 以后 来中国以后 他 ລາວຜູ້ຍິງນະ 认识 ຮູ້ຈັກເນາະ 他的老公 ນະ 老公 ກໍຄືສາມີເນາະ ສາມີ ຫຼືວ່າຜົວນັ້ນເອງເນາະ 来中国 ເນາະ 来 ກິລິຍາ ກໍຈະຕົກຢູ່ຕົວນີ້ເນາະ 来中国以后 ເນາະ ຫຼັງຈາກມາປະເທດຈີນ ລາວໄດ້ຮູ້ຈັກຜົວຂອງລາວ 来中国以后 他认识了他的老公 ນັ້ນເອງເນາະ ຫຼັງຈາກມາປະເທດຈີນ ລາວໄດ້ຮູ້ຈັກຜົວຂອງລາວເນາະ ກໍຄືກ່ອນໜ້ານັ້ນເນາະ ບໍ່ໄດ້ຮູ້ຈັກກັນ ຫຼັງຈາກມາຢູ່ຈີນ ໄດ້ມາປະເທດຈີນເນາະ ຈຶ່ງຈະຮູ້ຈັກກັນນັ້ນເອງເນາະ 以后 以后 ເນາະ. ເຮົາມາເບິ່ງປະໂຫຍກທີ່ມີ 以前 ເນາະ 以前 ຄືເກົ່າເນາະ ກໍຄືໂຄງສ້າງດຽວກັນເນາະ ເວລາ ກິລິຍາ ແລ້ວຕາມດ້ວຍ 以前 ນັ້ນເອງເນາະ. ເຮົາມາເບິ່ງ 吃饭 ເນາະ 吃 吃饭 ຕົວນີ້ກໍເຮັດໜ້າທີ່ເປັນຄຳກິລິຍານັ້ນເອງ 吃 ເນາະ 吃饭以前 以前 ກ່ອນເນາະ ຕົວນີ້ເຮົາຈະແປວ່າກ່ອນເນາະ ກ່ອນ 吃饭以前 ເນາະ ກ່ອນກິນເຂົ້ານັ້ນເອງເນາະ 吃饭 ກິນເຂົ້າ 你洗手了吗 你 ເຈົ້າ 洗 ແປວ່າລ້າງເນາະ 手 手 ກໍຄືມື 了吗 ແລ້ວບໍ່ເນາະ 吃饭以前你洗手了吗 ກ່ອນກິນເຂົ້າເນາະ ເຈົ້າລ້າງມືແລ້ວບໍ່ເນາະ ກ່ອນກິນເຂົ້າ ເຈົ້າລ້າງມືແລ້ວບໍ່ ນັ້ນເອງເນາະ 吃饭以前你洗手了吗 下一个 ເນາະ ຕົວນີ້ກໍຈະເປັນການບອກທີ່ຕັ້ງນັ້ນເອງເນາະ ການບອກທີ່ຕັ້ງ ບອກສະຖານທີ່ເນາະ 在 ເນາະ ເຮົາມາເບິ່ງຢູ່ນີ້ກ່ອນເນາະ 在 在 ແປວ່າຢູ່ນັ້ນເອງເນາະ ຢູ່ທີ່ ຢູ່ເນາະ ແລ້ວຕາມດ້ວຍສະຖານທີ່ ຍົກຕົວຢ່າງເຊັ່ນວ່າ 在学校 ຢູ່ໂຮງຮຽນເນາະ 在饭馆 ຢູ່ຮ້ານອາຫານ ຢູ່ຮ້ານໂຮງແຮມເນາະ 在 ຕາມດ້ວຍສະຖານທີ່ນັ້ນເອງ. ເຮົາມາເບິ່ງຕົວຢ່າງນຳກັນ 在 ນະ ຕົວນີ້ກໍຈະເປັນສະຖານທີ່ ກໍຄື 上海 ນັ້ນເອງເນາະ 我在上海 ຂ້ອຍຢູ່ປັກກິ່ງເນາະ ຂ້ອຍຢູ່ທີ່ປັກກິ່ງ. 他们在英国 他们 ກໍຄືພວກເຂົາເນາະ 英国 ປະເທດອັງກິດເນາະ 他们在英国 ພວກເຂົາຢູ່ປະເທດອັງກິດເນາະ. ຍັງມີອີກ 老师不在办公室吗 老师不在办公室吗 ຕົວນີ້ກໍຈະເປັນປະໂຫຍກຄຳຖາມແລ້ວເນາະ 老师不在办公室吗 老师 ແປວ່າອາຈານເນາະ 不 ແປວ່າບໍ່ 在 ຢູ່ 办公室 ຫ້ອງການເນາະ 吗 ບໍ່ 老师不在办公室吗 ອາຈານບໍ່ໄດ້ຢູ່ທີ່ຫ້ອງການບໍ່ ຫຼືວ່າອາຈານບໍ່ຢູ່ຫ້ອງການບໍ່ນັ້ນເອງເນາະ. ສົມມຸດຕອບວ່າບໍ່ຢູ່ເນາະ ກໍຄື 不在 ເນາະ 不在 ບໍ່ຢູ່ 不在 ນັ້ນເອງ. ຕໍ່ມາກໍຈະເປັນປະທານເນາະ ຕົວປະທານຕາມດ້ວຍ 在 ແລ້ວກໍບວກດ້ວຍສະຖານທີ່ ແລ້ວກໍບວກດ້ວຍ ຄຳກິລິຍາ ຫຼືວ່າການກະທຳນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ. 你一直在这家公司工作吗 ເນາະ. 你 ແປວ່າເຈົ້າ, 一直 ຕະຫຼອດ ຫຼືວ່າມາໂດຍຕະຫຼອດເນາະ, 在 ກໍຢູ່, 这 ນີ້, 家公司 ເນາະ, 家 ຕົວນີ້ເຮັດໜ້າທີ່ເປັນຄຳລັກສະນະນາມຂອງບໍລິສັດນັ້ນເອງເນາະ. 这家公司 ເນາະ, 公司 ແປວ່າບໍລິສັດ, 工作 ເຮັດວຽກນັ້ນເອງເນາະ. ສະນັ້ນປະໂຫຍກນີ້ກໍຈະແປວ່າ ເຈົ້າເຮັດວຽກຢູ່ບໍລິສັດນີ້ມາໂດຍຕະຫຼອດບໍ່ເນາະ? ເຈົ້າເຮັດວຽກຢູ່ບໍລິສັດນີ້ມາໂດຍຕະຫຼອດບໍ່ນັ້ນເອງເນາະ. 你一直在这家公司工作吗？